ສະບາຍດີພໍ່ແມ່ພີ່ນ້ອງ FC ທຸກທ່ານທີ່ຕິດຕາມຮັບຊົມ ມາເບິ່ງການກອງເຂົ້າພີ່ນ້ອງ ວິທີກອງເຂົ້າພື້ນບ້ານຂອງພວກເຮົາ ຈະເຮັດວິທີໃດນີ້ເບິ່ງເອົາ ປະທານເພິ່ນຈະກອງພີ່ນ້ອງ ຕັກເຄື່ອງມາໃສ່ ແລ້ວເອົາໄມ້ມຸງທາງໃຕ້ມັນ. ເອົາ ວິທີແບບງ່າຍໆ ພີ່ນ້ອງເອີຍ. ນີ້ ຈະເອົາເຂົ້າມາໃສ່ຢູ່ນີ້ພີ່ນ້ອງ ນີ້ຂ້ອນມັນ ເຂົ້າເປັນມັດເປັນມັດ ບໍ່ຄືເຂົ້ານາເດີພີ່ນ້ອງເດີ ເຂົ້າໄຮ່. ເບິ່ງວິທີເພິ່ນເຮັດພີ່ນ້ອງ. ວິທີນີ້ກໍງ່າຍເດ້ພີ່ນ້ອງເອີຍ. ມີໄມ້ເລຍລຳອີກເພິ່ນເຮັດ ໂອ້ ຄັກໆ ພີ່ນ້ອງ. ເຮັດກັນປວກພີ່ນ້ອງ ບໍ່ໃຫ້ປວກຂຶ້ນ. ຫົວໜ້າເພິ່ນ ໂອ້ ໂອ້ ເຂົ້າປະທານເພິ່ນ ໂອ້ ເພິ່ນຖິ້ມໝົດເລີຍເດີພີ່ນ້ອງເອີຍ. ເພິ່ນບໍ່ໄດ້ອັນນັ້ນເດີ. ໂອ້ ກ່ຽວໄວອີກພຸ້ນນະ. ໂອ້ ເພິ່ນໜ້າເພິ່ນເລີຍ. ເອົາ ພີ່ນ້ອງ ແລ້ວຈາກສຳພາດເພິ່ນ ໃຫ້ຊິເຮັດແບບໃດ ວິທີໃດນີ້. ກົດໄລກົດແຊໃຫ້ເດີ. ນີ້ເດີພີ່ນ້ອງ ນີ້ປະທານເພິ່ນກຳລັງຈັດແຈງວ່າມັນຫຼຸບມັນໂນນພີ່ນ້ອງ ຈະໄດ້ຫຍັ້ນໄດ້ບິຄັກແນ່ນະ ເພິ່ນເຮັດ ຢ້ານມັນບໍ່ລຽບ. ໂອ້ ຄັກ ແລ້ວຈະເອົາຜ້າບັດມາປູພີ່ນ້ອງ ເທິງໆ ຜ້າບັດມາປູລະອຽດ ແລ້ວຈະເອົາເຂົ້າໃສ່ເທິງ. ປະທານເພິ່ນເຮັດ ກົດໄລໃຫ້ບ່າວກະມົງເດີພີ່ນ້ອງເດີ. ເພິ່ນກຳລັງກ່ຽວ ກົດໄລກົດແຊເພິ່ນແດ່ ເພື່ອເປັນກຳລັງໃຈ. ຄືກ່ຽວກົກສາລີພ້ອມ. ໂອ້ ຍັງໂສດຢູ່ເດີພີ່ນ້ອງເດີ ເພິ່ນນີ້. ຖ້າຕ້ອງການເພິ່ນ ຕິດຕໍ່ມາຫາບ່າວອີຕອງໄດ້ເດີພີ່ນ້ອງ. ຊ່າງເຮັດເຮືອນພີ່ນ້ອງນີ້ ເຮັດເຮືອນກໍເປັນ ເຮືອນວິລລາ ເຮືອນໄມ້ ເພິ່ນຮັບໄດ້ໝົດ. ຖ້າຜູ້ໃດຢາກເຮັດເຮືອນ ຕິດຕໍ່ຫາເພິ່ນພີ່ນ້ອງ ມຸງຫຼັງຄາ ຕັດຫຼັງຄາໄດ້ໝົດນີ້. ໂບກກໍສະບາຍພີ່ນ້ອງ. ແຕ່ຕອນນີ້ເພິ່ນກ່ຽວເຂົ້າພີ່ນ້ອງ ເພິ່ນກ່ຽວເຂົ້າຊະກ່ອນເພິ່ນວ່າ ແລ້ວເພິ່ນຈະໄປວຽກ. ເອົາມາເບິ່ງພີ່ນ້ອງ ວິທີເພິ່ນຈັດແຈງແບ່ງປັນໃນການກອງເຂົ້າ. ມີໄມ້ລຽນ ຄັກໆ. ເຮັດເຮືອນເພິ່ນເຮັດໄດ້ ເພື່ອນນັ້ນເຮັດຄົນເຮັດບໍ່ເປັນເພິ່ນເວົ້າ. ອ້າຍບ່າວເພິ່ນລະ. ມີໄມ້ເລືອດລຳຢ່າງດີ. ຄັບ ກອງປານນີ້ລະບໍ່ແມ່ນຫ້າອັນ ໝົດເທົ່ານັ້ນລະບໍ່ພຽງຮອດເທົ່າ. ຈັ່ງວ່າຢູ່ ບໍ່ແມ່ນ 2 ວາປາຍ ທັງກວ້າງເນາະ. ທາງຍາວກໍ ໂອ້ ພີ່ນ້ອງ ກອງເຂົ້ານີ້ບັກໃຫຍ່ ໃຊ້ໄດ້ປະມານສອງໂຕນພີ່ນ້ອງ. ໂອ້ ປານລົດເມນັ້ນ ເຮັດຈັດໜັກຈັດເຕັມຂະໜາດພີ່ນ້ອງ. ອອກແມ່ນລະ ມາພີ້ແມ່ ຢູ່ກວນລຸງ. ເຈາະໄຟອັນນີ້ແຫຼະ ໜ່ວຍໜຶ່ງແຫຼະ. ກິນນະ ບໍ່ ໜ້ອຍຄືຈະເອົາຜ້າບັດມາປົກແທ່ງພີ່ນ້ອງ ແລ້ວຈະເອົາເຂົ້າໃສ່ ເຂົ້າຍັງບໍ່ທັນໄດ້ເກັບ ຍັງຫຼາຍຢູ່ ກະຫາກ່ຽວແລ້ວພີ່ນ້ອງ ກຳລັງເສຍເຂົ້າມື້ນີ້ແຫຼະ ເອົາເຂົ້າເຂົ້າກອງ ແລ້ວກະອ້າຍບ່າວຂະມົງເພິ່ນຈະປັ້ນເອົາເດ້ພີ່ນ້ອງເອີຍ ເພິ່ນບໍ່ຕີເພິ່ນ. ທາງຊື່ນີ້ຕ້ອງຊິຄືລາວສູງເນາະ. ຊົນເຜົ່າເພິ່ນແບບນັ້ນເດ້ ຊົນເຜົ່າລາວສູງເດ້. ໝວກເພິ່ນຖືກະຕ່າງພີ່ນ້ອງ ຕ່າງຄົນລາວເຮົາເພິ່ນຖືໝວກ ເປັນຄືເຫັດອັນນັ້ນພີ່ນ້ອງ ເຫັດກາງນ້ຳຝົນ. ຖ້າສົນໃຈເພິ່ນຕິດຕໍ່ມາຫາບ່າວອິນຕອງເດີພີ່ນ້ອງ ຈະເອົາເຟສໃຫ້ ເພິ່ນກໍຫຼໍ່ຢູ່ເດ້ພີ່ນ້ອງເອີຍ. ປະມານນີ້ພີ່ນ້ອງ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ.